ລະບົບການເງິນໂລກ ແລະ ວິທີເອົາໂຕລອດຈາກເກມການເງິນຂາທາດ EP 21. ເກມການເງິນໃນຍຸກປັດຈຸບັນສ້າງຄວາມເຫຼື່ອມລ້ຳໃຫ້ແກ່ສັງຄົມນັບມື້ນັບເພີ່ມຂຶ້ນ. ດັ່ງທີ່ຮູ້ນຳກັນແລ້ວວ່າ ເງິນໄດ້ຖືກພິມເພີ່ມເຂົ້າໃນລະບົບຈຳນວນມະຫາສານ ແລະ ຫຼາຍກວ່າທີ່ຄົນສ່ວນໃຫຍ່ຈະຮູ້ໄດ້, ຄືກັບທີ່ໄດ້ເວົ້າໃນ EP ຜ່ານມານັ້ນເອງ. ເກມການເງິນໃນຍຸກປັດຈຸບັນແມ່ນມີຄວາມໂຫດຮ້າຍຫຼາຍ, ຜູ້ທີ່ມີຄວາມຮູ້ດ້ານການເງິນເທົ່ານັ້ນຈຶ່ງຈະສາມາດຢູ່ລອດໃນເກມນີ້ໄດ້. ເພາະເກມການເງິນໃນໂລກປັດຈຸບັນນີ້ກໍປຽບເໝືອນການນຳເອົາຄົນທັງໂລກມາລວມໂຕໄວ້ໃນສະລອຍນ້ຳແຫ່ງໜຶ່ງ, ແລ້ວຄ່ອຍໆເພີ່ມນ້ຳເຂົ້າໄປໃນສະດັ່ງກ່າວ. ຄົນທີ່ບໍ່ມີຄວາມຮູ້ດ້ານການເງິນ ແລະ ຖືເງິນສົດຢູ່ ກໍປຽບເໝືອນຄົນທີ່ລອຍນ້ຳບໍ່ເປັນ ແລະ ບໍ່ມີເສື້ອຊູຊີບ. ພໍປະລິມານນ້ຳໃນສະເພີ່ມຂຶ້ນຫຼາຍ, ພວກເຂົາກໍເລີ່ມຈະຢືນຍາກ. ໃນຂະນະນ້ຳໃນສະຖືກເພີ່ມຕື່ມແບບບໍ່ຢຸດ, ໃນທີ່ສຸດຜູ້ຄົນເຫຼົ່ານັ້ນກໍຈົມນ້ຳຕາຍ. ກົງກັນຂ້າມກັບຄົນອີກກຸ່ມໜຶ່ງທີ່ມີຄວາມຮູ້ດ້ານການເງິນເປັນຢ່າງດີ, ກໍປຽບເໝືອນພວກເຂົາມີເສື້ອຊູຊີບເມື່ອລົງໄປໃນສະນ້ຳ, ເຖິງແມ່ນວ່ານ້ຳຈະເຕີມລົງໃນສະຫຼາຍປານໃດ ກໍບໍ່ມີຜົນຫຍັງກັບພວກເຂົາ, ເພາະພວກເຂົາສາມາດລອຍນ້ຳຢູ່ເທິງໜ້ານ້ຳໄດ້ຕະຫຼອດເວລາ. ໝາຍຄວາມວ່າ ພວກເຂົາຈະຮູ້ວິທີເອົາຕົວລອດຈາກວິກິດການເງິນ ຫຼື ເກມການເງິນອັນໂຫດຮ້າຍນີ້ໄດ້. ມາຮອດນີ້ ທ່ານຄົງຈະພໍຮູ້ແລ້ວວ່າ ເກມການເງິນໃນຍຸກທີ່ເງິນສາມາດພິມໄດ້ບໍ່ອັ້ນ ຫຼື ເອີ້ນວ່າຍຸກເງິນຟຽດແບບນີ້ ແມ່ນຈະບີບໃຫ້ຄົນບໍ່ຕ້ອງຖືເງິນສົດ ແລະ ຕ້ອງລົງທຶນເທົ່ານັ້ນ ຈຶ່ງຈະສາມາດຢູ່ລອດໄດ້ໃນເກມແບບນີ້. ແຕ່ກໍຄືຮູ້ນຳກັນແລ້ວວ່າ ການລົງທຶນ ທ່ານຕ້ອງມີຄວາມຮູ້ໃນດ້ານນັ້ນໆໂດຍພື້ນຖານ. ຖ້າທ່ານບໍ່ມີຄວາມຮູ້ເລີຍ ກໍປຽບເໝືອນທ່ານກຳລັງລົງລອຍນ້ຳໃນສະທີ່ມີນ້ຳເຕີມເລື້ອຍໆ ໂດຍທີ່ທ່ານບໍ່ໄດ້ໃສ່ເສື້ອຊູຊີບ ແລະ ທ່ານຈະຈົມນ້ຳຕາຍໃນທີ່ສຸດ. ນັ້ນໝາຍຄວາມວ່າ ຫາກທ່ານຍັງຍຶດຕິດ ແລະ ບໍ່ຍອມລົງທຶນໃດໆເລີຍ, ທ່ານກໍຈະຍິ່ງທຸກລົງເລື້ອຍໆ ແລະ ຄວາມຫ່າງຂອງຄວາມຮັ່ງມີກໍຈະຫ່າງກັນຫຼາຍຂຶ້ນ ລະຫວ່າງຄົນທີ່ຮູ້ລົງທຶນ ແລະ ຄົນທີ່ບໍ່ຮູ້ລົງທຶນ. ເຊິ່ງໄລຍະຫ່າງ ແລະ ຄວາມແຕກຕ່າງລະຫວ່າງຄົນຮັ່ງມີ ແລະ ຄົນທຸກຈົນ ຈະກາຍເປັນຄວາມເຫຼື່ອມລ້ຳໃນສັງຄົມ, ບໍ່ວ່າຈະເປັນດ້ານປັດໄຈພື້ນຖານ ເຊັ່ນ ການບໍລິໂພກອາຫານທີ່ມີຄຸນນະພາບແຕກຕ່າງກັນ, ການໃສ່ເຄື່ອງນຸ່ງຫົ່ມທີ່ແຕກຕ່າງກັນ, ການໄດ້ຮັບການຮັກສາພະຍາບານທີ່ແຕກຕ່າງກັນ, ລວມໄປເຖິງສິດທິພິເສດຕ່າງໆໃນການໃຊ້ຊີວິດໃນສັງຄົມທີ່ແຕກຕ່າງກັນ. ສຸດທ້າຍກໍຈະກາຍເປັນບັນຫາໃຫຍ່ໃນສັງຄົມມະນຸດ, ເພາະມະນຸດເປັນສັດສັງຄົມທີ່ມັກຢູ່ກັນແບບລວມຕົວເປັນກຸ່ມ, ແຕ່ຍ້ອນເກມການເງິນອັນໂຫດຮ້າຍ ໄດ້ແບ່ງແຍກໃຫ້ມະນຸດເຮົາແບ່ງອອກເປັນສອງກຸ່ມຊົນຊັ້ນ ຄື ຊົນຊັ້ນຮັ່ງມີ ແລະ ຊົນຊັ້ນທຸກຈົນ, ເຊິ່ງສອງກຸ່ມນີ້ກໍຈະມີຄວາມຂັດແຍ່ງກັນຫຼາຍໆດ້ານຕາມມາ, ຈົນກໍ່ໃຫ້ເກີດມີບັນຫາ ແລະ ສົງຄາມຕາມມານັ້ນເອງ. ທ່ານພໍຈະຮູ້ແລ້ວແມ່ນບໍ່ວ່າ ຜົນຮ້າຍຈາກເກມການເງິນທີ່ມີການພິມເງິນໄດ້ແບບບໍ່ອັ້ນນີ້ອັນຕະລາຍພຽງໃດ? ແຕ່ນັ້ນເປັນສິ່ງທີ່ພວກເຮົາມະນຸດໂຕນ້ອຍໆບໍ່ສາມາດຄວບຄຸມໄດ້, ຈຶ່ງມີພຽງວິທີການຄົ້ນຫາທາງອອກເທົ່ານັ້ນ, ເຊິ່ງແອດມິນເອງຈະນຳມາເວົ້າໃນ EP ຕໍ່ໄປ ເປັນຫົວຂໍ້ສຳຄັນຫຼາຍ. ແຕ່ກ່ອນຈະໄປ, ຝາກທ່ານກົດໄລ້, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ເດີ ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.